ສະບາຍດີ, ຄລິບນີ້ເຮົາຈະມາເວົ້າເຖິງ ກ່ອນທີ່ເຮົາຈະເປັນນັກຂາຍພາບ ຫຼືວ່າຈະເປັນໄມໂຄຣສະຕັອກເກີ ເຮົາຕ້ອງໄດ້ກະກຽມ ຫຼືວ່າຕ້ອງໄດ້ຮູ້ຫຍັງແດ່ ກ່ອນທີ່ເຮົາຈະເຂົ້າສູ່ວົງການໄມໂຄຣສະຕັອກເກີ. ເພາະວ່າການທີ່ເຮົາຈະເປັນໄມໂຄຣສະຕັອກເກີ ຫຼືນັກຂາຍພາບອອນລາຍ ຈຳເປັນຕ້ອງມີການກຽມຕົວໃນຫຼາຍໆດ້ານ ເພື່ອໃຫ້ເຮົາສາມາດສ້າງຜົນງານທີ່ຂາຍໄດ້ ແລະກະມີລາຍໄດ້ຢ່າງສະໝ່ຳສະເໝີ. ເຊິ່ງໃນວິດີໂອນີ້ເຮົາກໍມາສະຫຼຸບໂດຍລວມສິ່ງທີ່ຕ້ອງກຽມກ່ອນຈະເປັນນັກຂາຍພາບ ຫຼືໄມໂຄຣສະຕັອກເກີ, ເຊິ່ງຈະມີຫຍັງແດ່ນັ້ນ ເຮົາໄປເບິ່ງພ້ອມກັນເລີຍ. ຂໍ້ທີໜຶ່ງກໍຈະເປັນການເລືອກປະເພດງານທີ່ຖະໜັດ. ກ່ອນທີ່ເຮົາຈະເລີ່ມເຂົ້າສູ່ວົງການ ຫຼືເສັ້ນທາງອາຊີບການເປັນນັກຂາຍພາບ, ເຮົາຕ້ອງໝັ້ນໃຈກ່ອນວ່າຕົວເອງຖະໜັດຮູບແບບໃດ, ເພາະວ່າການເຮັດໄມໂຄຣສະຕັອກເກີກໍຈະມີຢູ່ຫຼາຍແບບເນາະ, ບໍ່ວ່າຈະເປັນຜົນງານຈະເປັນພາບຖ່າຍ, ພາບປະກອບ ຫຼືງານອອກແບບຕ່າງໆ ແລະນອກຈາກນັ້ນກໍຈະມີພວກວິດີໂອຫຍັງຕ່າງໆ. ເຊິ່ງຖ້າເຮົາຖະໜັດໃນດ້ານໃດດ້ານໜຶ່ງ ເຮົາກໍສາມາດທີ່ຈະເລືອກເຮັດໄດ້ ຫຼືຖ້າທ່ານໃດຖະໜັດທຸກອັນກໍຈະເປັນການດີເນາະ, ເພາະວ່າມັນຈະຄົບອົງປະກອບໃນການເປັນນັກຂາຍພາບ ຫຼືໄມໂຄຣສະຕັອກເກີ. ຂໍ້ທີສອງ ອຸປະກອນທີ່ຈຳເປັນ. ການເປັນນັກຂາຍພາບຈຳເປັນຕ້ອງມີອຸປະກອນເພື່ອໃຊ້ໃນການສ້າງຜົນງານ, ບໍ່ວ່າຈະເປັນກ້ອງຖ່າຍຮູບ ຫຼືຖ້າຍັງບໍ່ມີທຶນກໍສາມາດທີ່ຈະໃຊ້ໂທລະສັບມືຖືໄດ້ເນາະ, ເພາະວ່າໂທລະສັບຫຼາຍໆລຸ້ນກໍສາມາດທີ່ຈະໃຊ້ແທນກ້ອງຖ່າຍຮູບໄດ້ໃນປັດຈຸບັນ. ນອກຈາກນີ້ຕ້ອງໄດ້ສຶກສາເພີ່ມເຕີມກ່ຽວກັບແອັບແຕ່ງພາບ ຫຼືຕັດຕໍ່ພາບຕ່າງໆ ເພື່ອໃຊ້ໃນການແຕ່ງພາບ ຫຼືເພີ່ມສີສັນໃຫ້ກັບພາບມີຄວາມສວຍງາມ ກ່ອນທີ່ເຮົາຈະສົ່ງຜົນງານໄປຂາຍ. ເຊັ່ນພວກໂປຣແກຣມ Lightroom ເນາະ, Photoshop ເຊິ່ງພວກນີ້ມີທັງໃນໂທລະສັບ ແລະກໍຄອມພິວເຕີ, ທຸກຄົນສາມາດທີ່ຈະໄປດາວໂຫຼດ ແລະກໍໄປຮຽນໃຊ້ງານໄດ້. ແລະຖ້າເປັນສາຍອອກແບບເວັກເຕີ ຫຼືສາຍອອກແບບພາບປະກອບ ກໍຈຳເປັນຕ້ອງມີຄອມພິວເຕີ ແລະກໍມີໂປຣແກຣມຕັດຕໍ່ ເຊັ່ນ Adobe Illustrator ບໍ Photoshop ອື່ນໆ ຫຼືຖ້າເປັນແອັບຜ່ານໂທລະສັບກໍຈະມີພວກ Canva Procreate ກໍໄດ້ເຊັ່ນກັນ. ຂໍ້ທີສາມ ກໍເອກະສານທີ່ຈຳເປັນໃນການສະໝັກບັນຊີຂາຍພາບ. ເອກະສານທີ່ຈຳເປັນສຳລັບສະໝັກບັນຊີຂາຍພາບ ຫຼືບັນຊີຮັບເງິນ ແມ່ນຈຳເປັນຕ້ອງໄດ້ມີ ໜຶ່ງ ແມ່ນຕ້ອງມີພາສປອດ ເພາະວ່າ ນະຕອນນີ້ຄົນລາວຍັງບໍ່ສາມາດທີ່ຈະໃຊ້ບັດປະຈຳຕົວໃນການຢືນຢັນຕົວຕົນ. ສະນັ້ນຕ້ອງມີໜັງສືພາສປອດເປັນຂອງຕົວເອງ ແລະເອກະສານທີ່ສຳຄັນໂຕທີສອງກໍຄືບັນຊີທະນາຄານໂດລາ, ໂດລາຂອງ BCEL ຈະດີເນາະ, ຈະເປັນການດີ. ເຊິ່ງບັນຊີໂດລາແມ່ນສາມາດເປັນບັນຊີໂດລາທົ່ວໄປ ຫຼື Mastercard ຫຼື Visa ກໍໄດ້ ກໍບໍ່ເປັນຫຍັງ. ເພາະວ່າການຮັບເງິນເປັນເງິນຕາຈະໄດ້ປຽບໃນເລື່ອງຂອງອັດຕາແລກປ່ຽນໃນບ້ານເຮົາແດ່. ອີກທັງເວັບຂາຍພາບ ມັນກໍຮອງຮັບແຕ່ສະກຸນເງິນໂດລາຊະສ່ວນໃຫຍ່ເນາະ, ເຊິ່ງອາດຈະມີບາງເວັບທີ່ຮອງຮັບເປັນສະກຸນເງິນກີບ, ແຕ່ວ່າເຮົາກໍໃຊ້ເປັນເງິນໂດລາຈະດີກວ່າ ເພາະວ່າເຮົາຈະໄດ້ປຽບໃນເລື່ອງຂອງອັດຕາແລກປ່ຽນ. ເຊິ່ງອັນນີ້ກໍຈະເປັນເອກະສານທີ່ຕ້ອງກຽມກ່ອນຈະສະໝັກບັນຊີຂາຍພາບ. ແລະຂໍ້ທີສີ່ກໍຈະເປັນການເລືອກສະໝັກບັນຊີຂາຍພາບເນາະ, ເຊິ່ງປັດຈຸບັນມີແຫຼ່ງຂາຍພາບຈຳນວນຫຼາຍ ຈົນວ່ານັບບໍ່ໄດ້ພຸ້ນແຫຼະ. ແຕ່ວ່າເຮົາສາມາດເລືອກທີ່ຈະສະໝັກກັບເວັບທີ່ເປັນທີ່ນິຍົມເນາະ, ເປັນທີ່ນິຍົມຂອງຄົນທັງໂລກວ່າຊັ້ນຊະ, ກໍຄືຢ່າງເຊັ່ນ Shutterstock ບໍ Adobe Stock ຫຼືວ່າ Freepik ຫຍັງຕ່າງໆ. ນອກຈາກນີ້ກໍສາມາດທີ່ຈະສະໝັກເວັບອື່ນໆເນາະ ໄດ້ຕາມຄວາມເໝາະສົມ. ຂໍ້ທີຫ້າ ຕ້ອງຮຽນຮູ້ຂໍ້ກຳນົດຂອງແຕ່ລະເວັບຂາຍພາບ. ໂອເຄ, ຫຼັງຈາກທີ່ເຮົາໄດ້ລົງທະບຽນແລ້ວ, ກ່ອນທີ່ເຮົາຈະສົ່ງຜົນງານຂາຍໃນແຕ່ລະແຫ່ງ ຫຼືວ່າແຕ່ລະເວັບ, ເຮົາກໍຕ້ອງໄດ້ທຳຄວາມເຂົ້າໃຈຂໍ້ກຳນົດຂອງແຕ່ລະເວັບເນາະ ວ່າມັນຮອງຮັບງານປະເພດໃດ, ເຊັ່ນວ່າຮູບພາບທົ່ວໄປ, ຮູບປະກອບ, ງານອອກແບບ ຫຼືແມ້ກະທັ່ງວິດີໂອ. ເຊິ່ງລາຍລະອຽດແມ່ນທຸກຄົນສາມາດທີ່ຈະອ່ານໃນໜ້າຕ່າງຂອງການອັບໂຫຼດພາບຂອງແຕ່ລະເວັບ. ເພິ່ນຈະຂຽນລາຍລະອຽດທຸກຢ່າງກ່ຽວກັບງານທີ່ເຮົາຈະສົ່ງຂາຍໄວ້ຢູ່ຫັ້ນນຳ, ບໍ່ວ່າຈະເປັນຮູບພາບ, ຮູບປະກອບ ຫຼືແມ້ກະທັ່ງວິດີໂອ, ເພິ່ນກໍຈະຂຽນລາຍລະອຽດໄວ້ວ່າມັນຮອງຮັບເງື່ອນໄຂ ຫຼືວ່າໄຟລ໌ປະເພດໃດ ຫຼືວ່າຂໍ້ກຳນົດຕ່າງໆກ່ຽວກັບພາບເນາະ ໄວ້ຢູ່ໃນໜ້າອັບໂຫຼດໄຟລ໌ຂອງແຕ່ລະເວັບ. ໂອເຄ, ນອກຈາກຈະທຳຄວາມເຂົ້າໃຈກ່ຽວກັບຂໍ້ກຳນົດຂອງລະບົບແລ້ວ, ຈຳເປັນຕ້ອງໄດ້ຮຽນຮູ້ເລື່ອງຂອງລິຂະສິດຂອງການເປັນນັກຂາຍພາບພ້ອມ ເພື່ອປ້ອງກັນບໍ່ໃຫ້ບັນຊີມີບັນຫາ ຫຼືຖືກແບນ. ເຊິ່ງວິທີການປ້ອງກັນງ່າຍໆ ເພື່ອບໍ່ໃຫ້ຜິດຕໍ່ລິຂະສິດ ກໍຄືເຮົາບໍ່ກັອບປີ້ ຫຼືບໍ່ເອົາຜົນງານຂອງຄົນອື່ນມາລົງໃນຊ່ອງຂອງເຮົາ ຫຼືວ່າໃນພອດໂຟລິໂອຂອງເຮົາ, ບໍ່ດັດແປງ ຫຼືວ່າແກ້ໄຂຜົນງານຂອງຜູ້ອື່ນເນາະ ມາລົງຂາຍ ຫຼືຫຼີກລ່ຽງຮູບພາບທີ່ມີເຄື່ອງໝາຍການຄ້າເນາະ, ບໍ່ວ່າຈະເປັນໂລໂກ້ທີ່ມີເຈົ້າຂອງຮູບພາບ ແລ້ວກະຮູບພາບ ແລະກະຊື່ເນາະ, ຊື່ຜະລິດຕະພັນທີ່ສາມາດລະບຸ ຫຼືວ່າມີເຈົ້າຂອງຢູ່ແລ້ວ, ເຮົາກໍບໍ່ສາມາດທີ່ຈະຂຽນ ຫຼືວ່າບໍ່ສາມາດທີ່ຈະຕັ້ງຊື່ໃຫ້ມັນຄືກັບຂອງເຂົາເຈົ້າໄດ້. ອັນນີ້ກໍຈະເປັນກ່ຽວກັບລິຂະສິດເນາະ. ເຊິ່ງຜົນງານທຸກຢ່າງທີ່ເຮົາຈະລົງຂາຍຕ້ອງເປັນຜົນງານຂອງຕົວເອງຈະດີກວ່າ, ເພາະເຮົາຈະບໍ່ຄ່ອຍມີບັນຫາຫຍັງຕ່າງໆເກີດຂຶ້ນພາຍຫຼັງວ່າຊັ້ນຊະ. ແລະຂໍ້ທີຫົກກໍຈະເປັນຂໍ້ສຸດທ້າຍ, ນັ້ນກໍຄືການສົ່ງງານຂາຍ ແລະກະການສ້າງຜົນງານຢ່າງສະໝ່ຳສະເໝີ. ຫຼັງຈາກທີ່ເຮົາເຮັດມາຫ້າຂໍ້ທີ່ຜ່ານມາ, ບັດນີ້ເຮົາກໍມາເຂົ້າຂໍ້ສຸດທ້າຍ ກໍຄືການສົ່ງຜົນງານຂາຍຕາມເວັບຕ່າງໆ ທີ່ເຮົາໄດ້ສະໝັກໄວ້, ເຊິ່ງກໍເປັນຫົວຂໍ້ໜຶ່ງທີ່ສຳຄັນ ເພາະວ່າລາຍໄດ້ຈະດີຫຼືບໍ່ດີ ມັນກໍຂຶ້ນກັບຜົນງານທີ່ເຮົາສົ່ງຂາຍໃນແຕ່ລະມື້. ນອກຈາກນັ້ນ, ນັກຂາຍພາບຈຳເປັນຕ້ອງໄດ້ອັບເດດຜົນງານຢ່າງສະໝ່ຳສະເໝີ ເພື່ອໃຫ້ພອດຜົນງານຂອງເຮົາເປັນທີ່ຮູ້ຈັກ ແລະ ກະໄດ້ຮັບຍອດດາວໂຫຼດທີ່ສູງຂຶ້ນ, ເຊິ່ງຈະເຮັດໃຫ້ເຮົາມີລາຍໄດ້ທີ່ສູງຂຶ້ນ. ແລະ ສຸດທ້າຍນີ້ ແອັດຂໍໃຫ້ທຸກຄົນປະສົບຜົນສຳເລັດໃນການເປັນນັກຂາຍພາບ ແລະ ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນໃນວິດີໂອນີ້. ຂໍຂອບໃຈ.